ສຸກສະບາຍດີເນາະ, ອັນວິດີໂອນີ້ຂ້າພະເຈົ້າຈະເຮັດວິດີໂອເພື່ອມາແກ້ບັນຫາໂຕເລື່ອງຊຳລະຜ່ານ QR ນີ້ເນາະ. ບາງຄົນທີ່ວ່າເຂົ້າມາຊຳລະຜ່ານແອັບແລ້ວ ແຕ່ວ່າເງິນຫັ້ນໄດ້ໂອນໄປບັນຊີແລ້ວ ແຕ່ວ່າຍັງເຫັນຍອດຄ້າງຢູ່ເນາະ. ກໍຄືເຮົາເຈີບັນຫາກໍຄື ເວລາພວກທ່ານເນາະ ຕິກເຂົ້າໄປສ້າງ QR code ແລ້ວເນາະ, ເວລາພວກທ່ານສ້າງ QR code ຂຶ້ນມາ ພວກທ່ານດາວໂຫຼດເອົາ QR code ແລ້ວເນາະ ຫຼືແຄປໜ້າຈໍເນາະ ຫຼືແຄປໜ້າຈໍນະ ລະແມ່ນພວກທ່ານບໍ່ຟ້າວອອກໜ້ານີ້ ມີແຕ່ຮູດລົງຊື່ໆເນາະ, ມີແຕ່ຮູດລົງຊື່ໆຫັ້ນນະເນາະ. ແລ້ວກໍໄປເຂົ້າແອັບຂອງທະນາຄານກໍໄດ້ເນາະ, ຕົວຢ່າງແບບນີ້ເນາະ. ເຮົາດາວໂຫຼດໄວ້ແລ້ວເນາະ QR ທີ່ຕິກເອົາເນາະ. ມັນກໍຈະເຫັນຂຶ້ນມາເລີຍເນາະ 200,000 ກີບເນາະ ເລືອກບັນຊີທີ່ຊຳລະເນາະ ຍັງບໍ່ທັນຊຳລະ. ແຕ່ໃຫ້ພວກທ່ານເບິ່ງວ່າພວກທ່ານຍັງບໍ່ໄດ້ອອກເດີ້ໜ້ານີ້ເນາະ, ບໍ່ຕ້ອງອອກມັນເດີ້ໜ້ານີ້ນະ. ຖ້າພວກທ່ານໄປກັບ ຫຼືວ່າໄປອອກໜ້ານີ້ເລີຍ ລະແມ່ນທຸລະກຳຢູ່ໃນລະບົບມັນຈະບໍ່ສຳເລັດເນາະ, ມີແຕ່ຮູດລົງໄວ້ຊື່ໆເນາະ. ໄປເຂົ້າແອັບເນາະ ຈະກົດຊຳລະເນາະ ເອີ້ນວ່າສຳເລັດແລ້ວເນາະ, ຕອນນີ້ສຳເລັດແລ້ວ. ບາດນີ້ມາໜ້ານີ້ ມາໜ້ານີ້ມາ ຈົນວ່າເຮົາມາເບິ່ງວ່າໜ້ານີ້ມັນຈະເປັນໝາຍຕິກວ່າສຳເລັດ ແລ້ວຈຶ່ງໄດ້ເນາະ ເນາະ. ຖືວ່ານະ ຊຳລະເງິນຄ່າຮຽນເນາະ ລຽບຮ້ອຍແລ້ວເນາະ ເຫັນບໍ່ ມັນຈະສຳເລັດແລ້ວນີ້ເນາະ. ແລ້ວຫຼັງຈາກນັ້ນເຮົາຈຶ່ງກັບໄດ້ນີ້ເນາະ. ແລ້ວກໍມາເບິ່ງເນາະ ໂຕຄ້າງຊຳລະມີບໍ່? ບໍ່ມີແລ້ວເນາະ, ໂຕຊຳລະແລ້ວເດ້ເນາະ ເຫັນບໍ່ ມັນຈະເປັນ 0 ກີບເນາະ. ໃນເວລາທີ່ພວກທ່ານສ້າງ QR ຂຶ້ນມາ ບໍ່ໃຫ້ອອກເນາະ, ມີແຕ່ເອົາລົງໄວ້ຊື່ໆເນາະ, ແລ້ວກໍໄປເຂົ້າແອັບທະນາຄານເພື່ອສະແກນຊຳລະເນາະ ເນາະ. ກໍງ່າຍໆເນາະ, ໃຫ້ຈື່ໄວ້ວ່າບໍ່ຕ້ອງອອກແອັບໂຕນີ້ເນາະ, ຈົນວ່າມັນຟ້ອງຂໍ້ຄວາມຈົນສຳເລັດແລ້ວຈຶ່ງກັບໄດ້ເນາະ. ຂໍຂອບໃຈເຈົ້າ. ຮັກດຽວໃຈດຽວ ບໍ່ມີໃຜຂ້ອງກ່ຽວ ທຸກລົມຫາຍໃຈ ອ້າຍໃຫ້ເຈົ້າໄປໝົດແລ້ວ.